ດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມຂ່າວໂທລະພາບນະຄອນຫຼວງຈັນ ຈະພາທ່ານຜູ້ຊົມມາຮັບຊົມພາບບັນຍາກາດໃນການຈູດບັ້ງໄຟດອກ ແລະກໍການສະແດງບິນໂດຣນທີ່ໄດ້ແປຕົວອັກສອນ ແລະກໍຮູບພາບຕ່າງໆແບບຍິ່ງໃຫຍ່ ເພື່ອເປັນການສະເຫຼີມສະຫຼອງວັນຊາດທີ 2 ທັນວາ, ເຊິ່ງວ່າປີນີ້ກໍບັນຈົບຄົບຮອບເປັນເວລາ 50 ປີກັນແລ້ວ ທີ່ໄດ້ສະແດງໃຫ້ເຫັນເຖິງການພັດທະນາ ແລະຄວາມທັນສະໄໝຂອງປະເທດຊາດຂອງພວກເຮົາ. ເຊິ່ງວ່າພາບບັນຍາກາດຈະເປັນແນວໃດນັ້ນ ເຮົາໄປຕິດຕາມພ້ອມກັນ. ການຈູດດອກໄມ້ໄຟ ແລະ ສະແດງບິນໂດຣນທີ່ມີຄວາມຍິ່ງໃຫຍ່ອະລັງການ ໃນວັນທີ 2 ທັນວາ 2025 ແມ່ນຈັດຂຶ້ນພາຍຫຼັງໄດ້ສຳເລັດພິທີສວນສະໜາມຢ່າງຍິ່ງໃຫຍ່ອະລັງການໃນພາກຕອນເຊົ້າ ແລະ ຕໍ່ມາດ້ວຍພາກຄ່ຳ ທີ່ຄະນະຈັດງານສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ ໄດ້ຈູດດອກໄມ້ໄຟ ແລະ ສະແດງບິນໂດຣນ ໂດຍໄດ້ມີພໍ່ແມ່ປະຊາຊົນຊາວລາວ ເດີນທາງມາຮັບຊົມເຕັມສະໜາມຫຼວງ ແລະ ເຂດອ້ອມຮອບ, ລວມໄປເຖິງປະຊາຊົນໃນທົ່ວປະເທດທີ່ເຝົ້າຕິດຕາມຮັບຊົມຜ່ານການຖ່າຍທອດສົດຢ່າງເປັນຂະບວນຟົດຟື້ນ. ໂດຍການສະເຫຼີມສະຫຼອງໃນຄ່ຳຄືນວັນທີ 2 ທັນວາ ແມ່ນເລີ່ມຕົ້ນດ້ວຍການຈູດດອກໄມ້ໄຟເປັນເວລາ 15 ນາທີ ທີ່ມີຫຼາກຫຼາຍສີສັນ, ສວຍງາມ, ອະລັງການ ແລະ ທັນສະໄໝ ຈາກ 500 ຈຸດທີ່ວາງຕຳແໜ່ງການຈູດໃນເດີ່ນສະໜາມຫຼວງ ແລະ ຕໍ່ມາແມ່ນໄດ້ບິນໂດຣນສະແດງຮູບແບບຕ່າງໆ ໂດຍປະກອບມີເປັນຕົວໜັງສືສັນຍະລັກຂອງປະເທດ, ເຊິ່ງການບິນໂດຣນແມ່ນເລີ່ມຕົ້ນມາດ້ວຍການແປຮູບສັນຍະລັກເຄື່ອງໝາຍຊາດ, ຕໍ່ດ້ວຍຮູບທຸງຊາດລາວ ແລະ ມີຄຳຂວັນນ້ຳໃຈວັນຊາດທີ 2 ທັນວາໝັ້ນຍືນ, ຮູບທຸງພັກປະຊາຊົນປະຕິວັດລາວ ພ້ອມດ້ວຍອັກສອນພັກປະຊາຊົນປະຕິວັດລາວໝັ້ນຍືນ, ຮູບພາບປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ຮູບທຸງຊາດ, ທຸງພັກ, ຕົວອັກສອນ 50 ປີ ພ້ອມດ້ວຍດອກຈຳປາເບັ່ງບານ. ນອກນີ້ຍັງມີຮູບພະທາດຫຼວງ, ປູຊະນີຍະສະຖານມິ່ງຂວັນຊາວລາວ, ຮູບປະຕູໄຊ, ອະນຸສອນສະຖານທີ່ສະແດງເຖິງໄຊຊະນະ, ຮູບຊ້າງສອງໂຕທີ່ພວມຍ່າງເທິງທ້ອງຟ້າ ເຊິ່ງເປັນສັດສັນຍະລັກຂອງປະເທດລາວ ແບບຮູບພາບ 3D ແລະ ປິດທ້າຍດ້ວຍຮູບທຸງຊາດລາວ, ຕົວເລກ 50 ປີ, ຕົວອັກສອນຊົມເຊີຍນ້ຳໃຈວັນຊາດທີ 2 ທັນວາໝັ້ນຍືນ ແລະ ຫຼັງຈາກບິນໂດຣນສະແດງສຳເລັດ ກໍຈູດດອກໄມ້ໄຟປິດທ້າຍອີກບາດໜຶ່ງ ເພື່ອສະເຫຼີມສະຫຼອງພ້ອມກັນຢ່າງຍິ່ງໃຫຍ່ທົ່ວປະເທດ, ສະແດງໃຫ້ເຫັນເຖິງການພັດທະນາຄວາມຈະເລີນຮຸ່ງເຮືອງຂອງປະເທດລາວ ຕະຫຼອດໄລຍະ 50 ປີ ທີ່ພັກປະຊາຊົນປະຕິວັດລາວນຳພາ. ຫຼັງຈາກຮັບຊົມການຈູດດອກໄມ້ໄຟ ແລະ ບິນໂດຣນສະແດງສຳເລັດ, ມວນຊົນທີ່ມາເຝົ້າຮັບຊົມການສະແດງຢູ່ພາຍໃນສະໜາມຫຼວງ ແມ່ນໄດ້ໃຫ້ສຳພາດວ່າ ຮູ້ສຶກດີໃຈ ແລະ ພາກພູມໃຈທີ່ສຸດ ທີ່ຄັ້ງໜຶ່ງໄດ້ເດີນທາງມາສຳຜັດກັບບັນຍາກາດການສະເຫຼີມສະຫຼອງຢ່າງຍິ່ງໃຫຍ່ ແລະ ບໍ່ເຄີຍເຫັນຢູ່ໃສມາກ່ອນ. ໂດຍ ສະບາຍດີ. ໂດຍ ມື້ນີ້ເຮົາເດີນທາງມາແຕ່ໃສ? ເດີນທາງມາແຕ່ບ້ານດອນຕິວ. ໂດຍ ຕັ້ງໃຈມາເບິ່ງຫຍັງມື້ນີ້? ຕັ້ງໃຈມາ ຕັ້ງໃຈມາເບິ່ງຈູດຮູບກັບອັນບິນໂດຣນ. ເພາະວ່າເຮົາໄດ້ເຫັນທາງອອນລາຍມາກ່ອນແລ້ວວ່າ. ໂດຍ ແມ່ນ ໄດ້ເຫັນທາງເຟສບຸກເຂົາເຈົ້າແຈ້ງໄວ້. ຕື່ນເຕັ້ນ. ຕື່ນເຕັ້ນ. ແມ່ນ ອະລັງການຂະໜາດ. ແມ່ນບໍ່? ແມ່ນໆ ເຮັດໄດ້ເຖິງ. ເປັນຄັ້ງທຳອິດບໍ່ທີ່ໄດ້ເຫັນນີ້? ບິນອັນນີ້ແມ່ນ ກະງານວັນຊາດນີ້ກະຄັ້ງທຳອິດແຫຼະທີ່ວ່າມາ. ໂດຍ ເຈົ້າ ດີໃຈມື້ນີ້ຫັ້ນນະ ທີ່ວ່າພາກພູມໃຈທີ່ວ່າໄດ້ມາເບິ່ງຜູ້ເນາະ ບໍ່ ຖືວ່າງາມຫຼາຍຫັ້ນແຫຼະໄປ ງາມແທ້ງາມວ່າ ແມ່ນ ຍິ່ງໃຫຍ່ກ່ອນປີຜ່ານມາ. ເຈົ້າ ຖືວ່າພູມໃຈທີ່ສຸດນີ້ແຫຼະ ດີໃຈທີ່ສຸດທີ່ໄດ້ເຫັນ. ແມ່ນ ປະເທດຊາດນີ້ກໍມີການພັດທະນາຫຼາຍ. ມາແຕ່ບ້ານສົມສະຫງ່າ. ສົມສະຫງ່າ. ເຈົ້າ. ຕັ້ງໃຈມາເບິ່ງຫຍັງໃນມື້ນີ້? ຕັ້ງໃຈມາເບິ່ງອັນດອກໄມ້ໄຟ. ດອກໄມ້ໄຟ ກັບບິນໂດຣນ. ແມ່ນບໍ່? ເຮົາເຫັນຢູ່ໃສກ່ອນ ເຮົາຈຶ່ງຕັ້ງໃຈມາ? ຢູ່ອອນລາຍບໍ່? ແມ່ນ ຢູ່ອອນລາຍ. ເພິ່ນອອກມາອອນລາຍ. ໂອ້ ເຫັນເພິ່ນເອົາລົງສວຍງາມ ແລ້ວເຮົາຕັ້ງໃຈຢາກມາເບິ່ງ. ເຈົ້າ. ມື້ນີ້ມານຳໃຜແດ່? ພາໃຜມາເບິ່ງ? ມາພາລູກພາຫຼານມາເບິ່ງ. ໂອ້ ລູກຫຼານຈັ່ງເຫັນແລ້ວກໍພາເພິ່ນມາເບິ່ງ. ອໍ ໃຜກໍຢາກມາເຫັນນຳກັນເນາະ. ເຈົ້າ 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 ເປັນຄັ້ງທຳອິດ. ໄດ້ມາເຫັນແລ້ວເປັນຈັ່ງໃດແດ່? ຕາມຄວາມຕັ້ງໃຈເຮົາຕັ້ງໃຈມາ. ໄດ້ມາເຫັນແລ້ວງາມ. ງາມບໍ່? ບໍ່ຄິດວ່າປະເທດຊາດເຮົາຊິໄດ້ເຮັດໄດ້ສ່ຳນີ້ຫັ້ນນະ. ບໍ່ ອະລັງການ. ອະລັງການ ອະລັງການ. ຖືວ່າເປັນຄວາມພາກພູມໃຈນີ້ບໍ່ ທີ່ໄດ້ມາເຫັນ? ແມ່ນ ພາກພູມໃຈ ພາກພູມໃຈຫຼາຍຢ່າງ. ໂດຍ ທີ່ວ່າໄດ້ສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ. ມັນເປັນອະລັງການຂອງປະເທດຊາດບ້ານເມືອງ ເປັນຫູເປັນຕາໃຫ້ປະເທດຊາດບ້ານເມືອງເຮົາເນາະ. ມີຄວາມສຸກພາກພູມໃຈເນາະ ເພາະວ່າມັນເປັນວັນໜຶ່ງຂອງປະເທດລາວເຮົາເນາະ. ເປັນວັນປະຫວັດສາດຫັ້ນນະເນາະ ແລະ ເປັນຄວາມພາກພູມໃຈຂອງຄົນລາວທັງປະເທດເນາະ ທີ່ມີວັນສະເຫຼີມສະຫຼອງວັນຊາດທີ 2 ທັນວາເນາະ ເພາະວ່າເປັນວັນທີ່ຍິ່ງໃຫຍ່ເນາະ ແລ້ວກໍເປັນຄວາມພາກພູມໃຈຂອງປວງຊົນລາວ ຄົນລາວເຮົາທັງຊາດເນາະ ຖືວ່າຮູ້ສຶກອະລັງການ ອະລັງການ ອະລັງການ ເພາະວ່າທີ່ຊຸມຜ່ານມາເຮົາກໍເຄີຍມາເບິ່ງເນາະ ແຕ່ວ່າປີນີ້ເປັນປີທີ່ວ່າອະລັງການ ແລະ ຍິ່ງໃຫຍ່ທີ່ສຸດເນາະ ແລ້ວກໍເປັນຄວາມພາກພູມໃຈຂອງປະຊາຊົນລາວທັງຊາດຂອງພວກເຮົາເນາະ ຮູ້ສຶກດີໃຈຫຼາຍ. ງານດັ່ງກ່າວໄດ້ຈັດຂຶ້ນທີ່ເດີ່ນສະໜາມແດງ ແຂວງສາລະວັນ, ເຊິ່ງພາຍໃນງານແມ່ນໄດ້ມີການຈັດການປະກວດນາງສາວວັດທະນະທຳບັນດາເຜົ່າ ໃນງານບຸນປະເພນີແຫ່ຜ້າໄຕປີດົກ ສືບສານວັດທະນະທຳລຳວົງສາລະວັນ ແລະ ງານສະເຫຼີມສະຫຼອງວັນປະຫວັດສາດ ຄືວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃຫ້ກຽດເຂົ້າຮ່ວມຂອງທ່ານນາງ ບຸນທະວີ ດວງລາສີ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານການເມືອງແນວຄິດ ວຽກພັກພະນັກງານ, ທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ທອງດີ ຈັນທະວົງ ປະທານອົງການແນວລາວສ້າງຊາດແຂວງ, ປະລິນຍາເອກ ສະໄໝ ໂພທິສານ ເລຂາຄະນະບໍລິຫານງານພັກເມືອງສາລະວັນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານນາງ ສູນໄທ ໄຊຍະແສງ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ໄດ້ກ່າວເປີດງານ ແລະ ໃຫ້ຮູ້ເຖິງຈຸດປະສົງຂອງການຈັດງານໃນຄັ້ງນີ້ ແມ່ນເພື່ອເປັນການຕ້ອນຮັບສອງວັນປະຫວັດສາດ ເປັນວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຄຽງຄູ່ກັບການສົ່ງເສີມວັດທະນະທຳທີ່ເປັນມໍລະດົກຂອງຊາດ ແລະ ຂອງທ້ອງຖິ່ນທີ່ເປັນວັດຖຸ ແລະ ນາມະທຳ, ທັງເປັນການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມຂອງພາກລັດ ເພື່ອເປັນການສົ່ງເສີມຜູ້ທີ່ມີພອນສະຫວັນ, ພອນສະແຫວງ, ຄວາມຮູ້ຄວາມສາມາດຂອງຊາວໜຸ່ມເຍົາວະຊົນຄົນຍຸກໃໝ່, ໃສ່ໃຈວັດທະນະທຳ. ການຈັດງານໃນຄັ້ງນີ້ ແມ່ນມີຫຼາຍກິດຈະກຳເປັນຕົ້ນ ມີການປະກວດນາງສາວວັດທະນະທຳບັນດາເຜົ່າ, ປະກວດບົດຟ້ອນ, ມີງານລາຕີສະໂມສອນຫາລາຍໄດ້ຂອງຜູ້ປະກອບການສຳປະທານ ໂດຍວົງດົນຕີເທບພອນໄຊ ທີ່ມາຈາກແຂວງສະຫວັນນະເຂດ, ປະກວດນັກຮ້ອງສຽງດີ, ໝໍລຳສຽງມ່ວນ. ນອກນັ້ນກໍຍັງມີການປະກວດຫຸ່ນແຕ້ມ ແລະ ກາບກອນກ່ຽວກັບສອງວັນປະຫວັດສາດອີກດ້ວຍ. ສຳລັບການປະກວດນາງສາວວັດທະນະທຳບັນດາເຜົ່າໃນຄ່ຳຄືນວັນທີ 26 ພະຈິກ ມີຜູ້ເຂົ້າປະກວດທັງໝົດ 20 ນ້ອງນາງສາວ ທີ່ມາຈາກບັນດາເມືອງ ແລະ ພາກສ່ວນພາຍໃນແຂວງ, ເຊິ່ງຊຸດອາພອນເພດທີ່ໃສ່ເຂົ້າປະກວດແມ່ນຊຸດເຜົ່າຕ່າງໆ ທີ່ນອນໃນ 10 ຊົນເຜົ່າຂອງແຂວງສາລະວັນ ເຊັ່ນ ຊຸດເຜົ່າຕະໂອ້ຍ, ຊຸດເຜົ່າກະຕ່າງ, ຊຸດເຜົ່າປະໂກະ, ຊຸດລາວລຸ່ມ, ຊຸດເຜົ່າຜູ້ໄທ ແລະ ອື່ນໆ. ຜ່ານການປະກວດ, ຜູ້ທີ່ໄດ້ຮັບຊະນະເລີດອັນດັບທີ 1 ປະຈຳປີ 2025 ແມ່ນນາງສາວ ວະໄລລັກ ອິນທະສິດ ໂດຍແມ່ນບໍລິສັດອິນທະສິດສົ່ງເຂົ້າປະກວດ ມາໃນຊຸດຊົນເຜົ່າຕະໂອ້ຍ ໄດ້ຮັບມົງກຸດ ແລະ ເງິນລາງວັນ 10 ລ້ານກີບ. ຮອງອັນດັບໜຶ່ງແມ່ນນາງສາວ ທິບພະກອນ ບຸບພາທາ ມາໃນຊຸດເຜົ່າຕະໂອ້ຍ ໂດຍແມ່ນໂຮງຮຽນ ມສ ສາລະວັນ ສົ່ງເຂົ້າປະກວດ ໄດ້ຮັບເງິນ 5 ລ້ານກີບ ແລະ ຮອງອັນດັບທີສອງແມ່ນນາງສາວ ພຸດທະສອນ ພິມນົນ ບໍລິສັດລາວໂທລະຄົມແຂວງສາລະວັນ ສົ່ງເຂົ້າປະກວດ ມາໃນຊຸດເຜົ່າກະຕ່າງ ໄດ້ຮັບລາງວັນເງິນ 3 ລ້ານກີບ. ໃຫ້ກຽດມອບມົງກຸດ ແລະ ສາຍສະພາຍໃຫ້ແກ່ນາງສາວທີ່ໄດ້ຊະນະເລີດ ໂດຍແມ່ນທ່ານນາງ ບຸນທະວີ ດວງລາສີ ແລະ ບັນດາທ່ານການນຳແຂວງ, ການນຳເມືອງສາລະວັນ ມອບຕາມລຳດັບ. ງານດັ່ງກ່າວໄດ້ຈັດຂຶ້ນໃນວັນທີ 2 ທັນວາ 2025 ທີ່ເດີ່ນສາທາລະນະຫໍຫຼັກເມືອງ ໂດຍການເປັນປະທານຂອງທ່ານນາງ ເພັດສະໄໝ ໂພໄຊຍະວົງ ຮອງປະທານຄະນະກຳມະການປົກຄອງແຂວງໄຊສົມບູນ, ໃຫ້ກຽດເຂົ້າຮ່ວມໂດຍທ່ານ ພອຍຄຳ ຮຸ່ງບຸນຍວງ ເລຂາຄະນະບໍລິຫານງານພັກແຂວງໄຊສົມບູນ, ພ້ອມດ້ວຍຄະນະກຳມະການຕັດສິນແຂ່ງຂັນ, ຕະຫຼອດຮອດໜ່ວຍສະຫະພັນແມ່ຍິງ, ບັນດາພະແນກການອ້ອມຂ້າງແຂວງ, ໜ່ວຍສະຫະພັນແມ່ຍິງເມືອງອະນຸວົງ ແລະ ຕົວແທນຈາກຮ້ານອາຫານເຂົ້າຮ່ວມ. ໃນໂອກາດນີ້, ທ່ານນາງ ເພັດສະໄໝ ໂພໄຊຍະວົງ ໄດ້ມີຄຳເຫັນຕໍ່ພິທີວ່າ, ການຈັດງານແຂ່ງຂັນເທດສະການອາຫານປະຈຳປີ 2025 ນີ້ ກໍເພື່ອເປັນການອະນຸລັກ ແລະ ສົ່ງເສີມວັດທະນະທຳຮີດຄອງປະເພນີອັນດີງາມຂອງລາວ, ອາຫານທີ່ເປັນເອກະລັກຂອງຊາວແຂວງໄຊສົມບູນ ທີ່ຄວນອະນຸລັກຮັກສາໄວ້ຄຽງຄູ່ກັບຄົນລາວຕະຫຼອດໄປ, ທັງເປັນການໂຄສະນາເຜີຍແຜ່ອາຫານທີ່ເປັນເອກະລັກຂອງແຂວງ, ທັງເປັນການສ້າງຄວາມສາມັກຄີພາຍໃນເອື້ອຍນ້ອງແມ່ຍິງໃຫ້ແໜ້ນແຟ້ນຍິ່ງຂຶ້ນ. ນອກຈາກນີ້, ທ່ານຍັງໄດ້ຮຽກຮ້ອງມາຍັງຜູ້ເຂົ້າຮ່ວມແຂ່ງຂັນ ແລະ ບັນດາອະນຸກຳມະການຕັດສິນ ຈົ່ງເຊີດຊູຄວາມຮັບຜິດຊອບໃນການສະແດງຝີມືການປຸງແຕ່ງອາຫານຂອງຕົນ ແລະ ການຕັດສິນຄະແນນໃຫ້ປະຕິບັດຕາມມາດຖານເງື່ອນໄຂທີ່ກຳນົດໄວ້. ເຊິ່ງການແຂ່ງຂັນປຸງແຕ່ງອາຫານໃນຄັ້ງນີ້ ມີຕົວແທນເຂົ້າຮ່ວມແຂ່ງຂັນ 18 ພາກສ່ວນ, ເຊິ່ງທັງ 18 ພາກສ່ວນຈະໄດ້ປຸງແຕ່ງອາຫານໃຫ້ແກ່ຄະນະກຳມະການຊິມ, ພ້ອມທັງຕັດສິນຈາກຄວາມແຊບ, ຄວາມສະອາດທີ່ຖືກຫຼັກອະນາໄມ ແລະ ຄວາມສວຍງາມໃນການຕົບແຕ່ງ. ພ້ອມກັນນີ້, ຄະນະກຳມະການໄດ້ຮັບຊິມອາຫານ ແລະ ລົງຄະແນນໃຫ້ແຕ່ລະພາກສ່ວນເພື່ອຄັດເລືອກເອົາຜູ້ທີ່ຊະນະເລີດ. ຜ່ານການແຂ່ງຂັນ, ລາງວັນທີ 1 ໄດ້ແກ່ຮ້ານອາຫານນາງຄຳ, ເມນູອາຫານ ໜຶ້ງໄກ່ລາດສະໝຸນໄພ, ຊຶ່ງໃຫ້ກຽດມອບລາງວັນໂດຍທ່ານນາງ ເພັດສະໄໝ ໂພໄຊຍະວົງ ຈຳນວນ 5 ລ້ານກີບ. ລາງວັນທີ 2 ໄດ້ແກ່ຮ້ານຂາຍຂອງກິນສຸກ ນາງໄຊ ເອາະກະປູນາ, ໃຫ້ກຽດມອບໂດຍທ່ານນາງ ສາຄອນ ຮຸ່ງບຸນຍວງ ຄອບຄົວການນຳແຂວງ ຈຳນວນ 4 ລ້ານກີບ. ລາງວັນທີ 3 ໄດ້ແກ່ຮ້ານອາຫານນາງຄຳພາ ໜຶ້ງປາສະໝຸນໄພ, ໃຫ້ກຽດມອບໂດຍທ່ານນາງ ຄຳສີ ສິດທິວໍລະດາ ຈຳນວນ 3 ລ້ານກີບ ແລະ ອີກ 15 ພາກສ່ວນ ແມ່ນໄດ້ຮັບລາງວັນຊົມເຊີຍພາກສ່ວນລະ 500,000 ກີບ, ໃຫ້ກຽດມອບໂດຍທ່ານນາງ ບຸນທະວີ ສິງວິໄລ. ພ້ອມດ້ວຍງານວາງສະແດງສິນຄ້າຕະຫຼາດນັດ ໄດ້ມີຫຼາກຫຼາຍພາກສ່ວນນຳເອົາສິນຄ້າເປັນທ່າແຮງຂອງຕົນຜະລິດໄດ້ມາວາງສະແດງ ແລະ ຈຳໜ່າຍໃຫ້ແກ່ຜູ້ທີ່ມາທ່ຽວຊົມຊື້ຂາຍ ຕະຫຼອດຮອດປະຊາຊົນບັນດາເຜົ່າພາຍໃນແຂວງອີກດ້ວຍ. ທັງນີ້ກໍເພື່ອເປັນການສະເຫຼີມສະຫຼອງວັນຊາດ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຢູ່ທີ່ແຂວງໄຊສົມບູນ ໃຫ້ມີຂະບວນການຟົດຟື້ນ. ພິທີໂຮມຊຸມນຸມໃຫຍ່ ແລະ ເດີນສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ວັນທີ 2 ທັນວາ 1975 ຫາວັນທີ 2 ທັນວາ 2025 ໄດ້ຈັດຂຶ້ນຢ່າງຍິ່ງໃຫຍ່ໃນຕອນເຊົ້າຂອງວັນທີ 2 ທັນວາ 2025 ທີ່ສະໜາມຫຼວງ ໂດຍການເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາການນຳພັກລັດທຸກຂັ້ນ ແລະ ມວນຊົນຊາວນະຄອນຫຼວງເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີໄດ້ຮັບຊົມການສະແດງສິລະປະວັນນະຄະດີສາມລາຍການຄື ການຮ້ອງເພງວຽງຈັນໝາກຫົວໃຈ, ຮັບຟັງການຮ້ອງເພງຕຳຫຼວດລາວກ້າວເດີນ ແລະ ເພງນັກຮົບລາວກ້າວເດີນ. ຈາກນັ້ນ, ພິທີທາງການກໍໄດ້ເລີ່ມຂຶ້ນ ໂດຍໄດ້ມີການເຊີນທຸງຊາດ, ທຸງພັກ ເຄື່ອນເຂົ້າສູ່ພິທີ. ສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ໄດ້ຮຽນເຊີນບັນດາຜູ້ເຂົ້າຮ່ວມທັງໝົດລຸກຂຶ້ນຢືນກົງເຄົາລົບທຸງຊາດ, ເຊິ່ງສະແດງໃຫ້ເຫັນເຖິງຄວາມພາກພູມໃຈ ແລະ ເອກອ້າງທະນົງໃຈໃນຄວາມເປັນຊາດລາວວີລະຊົນ. ການເດີນສວນສະໜາມປະກອບມີ ຂະບວນລົດພະນັກງານປະຕິວັດອາວຸໂສ ສະຫະພັນນັກຮົບເກົ່າແຫ່ງຊາດລາວ, ຂະບວນທີ 2 ກ້ອນສວນສະໜາມຂອງກຳລັງປ້ອງກັນຊາດປ້ອງກັນຄວາມສະຫງົບ, ຊຶ່ງປະກອບມີ 23 ກ້ອນກຳລັງຄື ກ້ອນທຸງໄຊກອງທັບປະຊາຊົນລາວ, ກ້ອນນາຍທະຫານບົກ, ກ້ອນນາຍທະຫານອາກາດ, ກ້ອນກຳລັງໄຟເພດຍິງ 369, ກ້ອນທະຫານຮາບ, ກ້ອນທະຫານຕີພິເສດ, ກ້ອນເຫຼົ່າຮົບສືບຂ່າວ, ກ້ອນກຳລັງທະຫານຊາຍແດນ, ກ້ອນທະຫານອາກາດຍິງ, ກ້ອນເຫຼົ່າຮົບລົດຕັງຍານເກາະ, ກ້ອນເຫຼົ່າຮົບປືນໃຫຍ່ໜ້າດິນ, ກ້ອນເຫຼົ່າຮົບປ້ອງກັນອາກາດ, ກ້ອນເຫຼົ່າຮົບຊ່າງແສງ, ກ້ອນເຫຼົ່າຮົບສື່ສານ, ກ້ອນເຫຼົ່າຮົບເສນາຮັກ, ກ້ອນກຳລັງກອງຫຼອນ, ກ້ອນກຳລັງປ້ອງກັນຕົວ, ກ້ອນນ້ອງນ້ອຍໂຮງຮຽນວັດທະນະທຳຊົນເຜົ່າກອງທັບ, ກ້ອນທຸງໄຊປ້ອງກັນຄວາມສະຫງົບ, ກ້ອນກຳລັງປ້ອງກັນຄວາມສະຫງົບປະຊາຊົນ, ກ້ອນກຳລັງປ້ອງກັນສູນກາງ, ກ້ອນກຳລັງປ້ອງກັນເຄື່ອນທີ່. ຂະບວນທີ 3 ກ້ອນມະຫາຊົນພົນລະເຮືອນ, ເຊິ່ງປະກອບມີ 20 ກ້ອນກຳລັງຄື: 1 ກ້ອນເຍົາວະຊົນ 2 ທັນວາ, ກ້ອນຊາວໜຸ່ມປະຊາຊົນປະຕິວັດລາວ, ກ້ອນສະຫະພັນແມ່ຍິງລາວ, ກ້ອນສະຫະພັນກຳມະບານລາວ, ກ້ອນກຳລັງສູນກາງແນວລາວສ້າງຊາດ, ກ້ອນຂະແໜງການກວດກາກວດສອບ, ກ້ອນກຳລັງຂະແໜງການຕຸລາການ, ໃນນີ້ມີສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ, ກ້ອນຂະແໜງຍຸຕິທຳ, ກ້ອນກຳລັງຂະແໜງການຕ່າງປະເທດ, ກ້ອນຂະແໜງສຶກສາ, ວິທະຍາສາດ ແລະ ກິລາ, ກະຊວງສຶກສາທິການ ແລະ ກິລາ, ກະຊວງການເງິນ ແລະ ທະນາຄານ, ກະຊວງໂຍທາທິການ ແລະ ຂົນສົ່ງ, ກະຊວງເຕັກໂນໂລຊີ ແລະ ການສື່ສານ, ກະຊວງກະສິກຳ ແລະ ສິ່ງແວດລ້ອມ, ກ້ອນຂະແໜງອຸດສາຫະກຳ ແລະ ການຄ້າ, ກະຊວງສາທາລະນະສຸກ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ກ້ອນກຳລັງນະຄອນຫຼວງວຽງຈັນ, ກອງແກວົງກອງທັບປະຊາຊົນລາວ, ກະຊວງວັດທະນະທຳ ແລະ ການທ່ອງທ່ຽວ. ໃນລະຫວ່າງການສວນສະໜາມຂອງຂະບວນທີ 2 ກໍຍັງໄດ້ມີການສະແດງຂອງຝູງບິນສີ່ລຳ ປະກອບທຸງຊາດ, ທຸງພັກ, ທຸງ 50 ປີ ແລະ ແຜ່ນຄຳຂວັນນ້ຳໃຈທີ 2 ທັນວາໝັ້ນຍືນ. ການເດີນສວນສະໜາມຂອງກ້ອນກຳລັງສຸດທ້າຍຂອງຂະບວນທີ 3 ຍັງມີການສະແດງຂອງຍົນບິນສູ້ຮົບທີ່ສະແດງບິນສາມຮອບອີກດ້ວຍ. ເມືອງໂພນໂຮງ. ທ່ານ ຄຳພັນ ສິດທິດຳພາ ເຈົ້າແຂວງວຽງຈັນ ຫົວໜ້າຄະນະຊີ້ນຳ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຊຸກຍູ້ ແລະ ຕິດຕາມການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປະຈຳປີ 2025 ຢູ່ທີ່ເມືອງໂພນໂຮງ ແຂວງວຽງຈັນ ໂດຍການຕ້ອນຮັບຂອງທ່ານ ກົງເພັດ ສໍປະດິດ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງໂພນໂຮງ, ພ້ອມດ້ວຍທີມງານນັກເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສເມືອງໂພນໂຮງ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ທ່ານ ສີສະຫວັດ ມາລີຈິດ ຮອງຫົວໜ້າຫ້ອງການການເງິນເມືອງໂພນໂຮງ, ຄະນະຊີ້ນຳນັກເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສເມືອງ ໄດ້ກ່າວວ່າ ເມືອງໂພນໂຮງມີເຂດເດີນສຳຫຼວດທັງໝົດ 111 ເຂດ, ນັກກວດກາ 29 ຄົນ, ສະເລ່ຍໜຶ່ງຄົນຕໍ່ 2 ຫາ 5 ເຂດ, ໜ້ອຍສຸດສອງເຂດຕໍ່ຄົນ ແລະ ຫຼາຍສຸດຫ້າເຂດຕໍ່ຄົນ ແລະ ນັກເດີນສຳຫຼວດໜຶ່ງຄົນ, ໜຶ່ງຄົນຕໍ່ໜຶ່ງເຂດ. ພ້ອມກັນນີ້ ຍັງມີນັກກວດກາສຳຮອງສາມຄົນ ແລະ ນັກເດີນສຳຫຼວດ 12 ຄົນ, ເຊິ່ງເຂດສຳຫຼວດທີ່ມີບັນຊີອາຄານໜ້ອຍທີ່ສຸດແມ່ນ 250 ຫົວໜ່ວຍ, ໜ້ອຍກວ່າແຜນການ 30 ຫົວໜ່ວຍ, ແຜນການ 280 ຫົວໜ່ວຍ ແລະ ຫຼາຍທີ່ສຸດແມ່ນ 450 ຫົວໜ່ວຍ, ຫຼາຍກວ່າແຜນການ 130 ຫົວໜ່ວຍ, ແຜນ 320 ຫົວໜ່ວຍ. ພ້ອມກັນນີ້, ການລົງສຳຫຼວດຕົວຈິງເຫັນວ່າ ມີທີ່ຢູ່ອາໄສທີ່ຖືກຈົດນັບທັງໝົດ 8,421 ທີ່ຢູ່ອາໄສ, ໃນນັ້ນທີ່ຢູ່ອາໄສທີ່ຖືກຈົດນັບສຳເລັດ 6,432 ທີ່ຢູ່ອາໄສ, ທີ່ຢູ່ອາໄສບໍ່ສາມາດຕິດຕໍ່ໄດ້ 47 ທີ່ຢູ່ອາໄສ, ທີ່ຢູ່ອາໄສວ່າງເປົ່າ ບໍ່ມີຄົນອາໄສຢູ່ 1,921 ທີ່ຢູ່ອາໄສ, ທີ່ຢູ່ອາໄສທີ່ປະຕິເສດ 10 ທີ່ຢູ່ອາໄສ, ທີ່ຢູ່ອາໄສທີ່ກຳລັງຢູ່ໃນການສຳຫຼວດ 11 ທີ່ຢູ່ອາໄສ, ຄົວເຮືອນທີ່ຖືກຈົດນັບ 3,045 ຄົວເຮືອນ, ປະຊາກອນທີ່ຖືກຈົດນັບ 21,494 ຄົນ, ເພດຊາຍ 11,759 ຄົນ, ເພດຍິງ 9,735 ຄົນ, ຄົວເຮືອນລວມໝູ່ທີ່ຖືກຈົດນັບ 20 ຄົວເຮືອນ, ເພດຊາຍ 33 ຄົນ. ປັດຈຸບັນສາມາດເດີນສຳຫຼວດໄດ້ 55 ສ່ວນຮ້ອຍ ໃນຈຳນວນ 111 ເຂດ. ໃນນີ້, ທ່ານ ຄຳພັນ ສິດທິດຳພາ ເຈົ້າແຂວງວຽງຈັນ, ຫົວໜ້າຄະນະຊີ້ນຳການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປະຈຳປີ 2025 ຂອງແຂວງວຽງຈັນ ໄດ້ໃຫ້ກຽດໂອ້ລົມວ່າ ການເດີນສຳຫຼວດໃນຄັ້ງນີ້ ບໍ່ແມ່ນພຽງແຕ່ການນັບຈຳນວນຄົນ, ມັນແມ່ນການເກັບຮວບຮວມຂໍ້ມູນທີ່ມີຄຸນຄ່າ ເພື່ອວາງແຜນການສ້າງໂຮງຮຽນ, ໂຮງໝໍ ແລະ ການຄົມມະນາຄົມ, ປັບປຸງບໍລິການສາທາລະນະ ໃຫ້ຕອບສະໜອງຕໍ່ຊີວິດການເປັນຢູ່, ຊອກຫາຄວາມຈຳເປັນຂອງແຕ່ລະເຂດ ເພື່ອເຮັດໃຫ້ການພັດທະນາໄດ້ຢ່າງຖືກທິດ, ການຍ້າຍຖິ່ນຖານ ແລະ ການຢູ່ອາໄສໃຫ້ທຸກໆບ້ານ. ຂໍ້ມູນເຫຼົ່ານີ້ຈະກາຍເປັນພື້ນຖານສຳຄັນໃນການຕັດສິນໃຈທາງດ້ານນະໂຍບາຍຂອງລັດ ແລະ ເປັນປະໂຫຍດແກ່ພົນລະເມືອງທຸກຄົນ. ຢາກໃຫ້ພີ່ນ້ອງທັງປວງຊົນລາວຮັບຮູ້ວ່າ ການໃຫ້ຂໍ້ມູນແກ່ຄະນະສຳຫຼວດໃນຄັ້ງນີ້ ແມ່ນໜ້າທີ່ ແລະ ຄວາມຮັບຜິດຊອບທາງສັງຄົມ. ຂໍ້ມູນທີ່ພວກທ່ານໃຫ້ຈະຖືກຮັກສາແບບລັບສ່ວນບຸກຄົນ, ບໍ່ນຳໄປໃຊ້ໃນທາງທີ່ສ້າງຄວາມເສຍຫາຍແກ່ຜູ້ໃດ. ການເຮັດວຽກຂອງຄະນະສຳຫຼວດແມ່ນມີປ້າຍປະຈຳຕົວ ແລະ ແຜ່ນປະກາດຮັບຮອງຢ່າງຖືກຕ້ອງ. ຂໍໃຫ້ທຸກຄົນເປີດໃຈ ແລະ ໃຫ້ ໃນ ທ່ານ ວຽງຄຳ ສີຫາໂຄດ ເລຂາພັກເມືອງໄຊທານີ ເປັນໜຶ່ງໃນການນຳນະຄອນຫຼວງວຽງຈັນ ທີ່ໄດ້ຮັບການປະດັບຫຼຽນການລະນຶກ 50 ປີວັນສະຖາປະນາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ສຳພາດຕໍ່ທີມຂ່າວເຮົາວ່າ, ຂ້າພະເຈົ້າມີຄວາມພາກພູມໃຈ ແລະ ປີຕິຍິນດີ ທີ່ໄດ້ຮັບການປະດັບຫຼຽນຄັ້ງນີ້ ເນື່ອງໃນໂອກາດວັນສະຖາປະນາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ວັນທີ 2 ທັນວາ 2025. ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ຕໍ່ການເຕີບໃຫຍ່ເຂັ້ມແຂງ ແລະ ການພັດທະນາຂອງປະເທດຊາດເປັນກ້າວໆມາ, ເຊິ່ງເຫັນໄດ້ວ່າປະເທດຊາດມີຄວາມສະຫງົບ, ມີຄວາມສີວິໄລຈະເລີນກ້າວໜ້າ, ປະຊາຊົນມີຊີວິດການເປັນຢູ່ນັບມື້ນັບດີຂຶ້ນ ຍ້ອນການນຳພາຂອງພັກປະຊາຊົນປະຕິວັດລາວ. ໃນປີນີ້, ນອກຈາກຈະຄົບຮອບ 50 ປີວັນສະຖາປະນາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວແລ້ວ, ຍັງເປັນປີທີ່ຄົບຮອບ 105 ປີ ວັນເກີດຂອງປະທານໄກສອນ ພົມວິຫານ, ເຊິ່ງເປັນຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເປັນຜູ້ນຳພາປວງຊົນລາວຕໍ່ສູ້ປົດປ່ອຍຊາດ, ເຊິ່ງເພິ່ນໄດ້ປະໄວ້ຄຸນງາມຄວາມດີ, ມູນເຊື້ອປະຕິວັດ ອັນແທ້ຈິງໄວ້ໃຫ້ປະເທດຊາດ. ຂ້າພະເຈົ້າໃນນາມສ່ວນຕົວກໍຄືຕາງໜ້າໃຫ້ອົງຄະນະພັກເມືອງໄຊທານີ ຈະນຳເອົາຄຸນງາມຄວາມດີ, ຄຸນສົມບັດສິນທຳປະຕິວັດ ແລະ ມູນເຊື້ອການຕໍ່ສູ້, ການເສຍສະຫຼະເພື່ອປະເທດຊາດຂອງທ່ານ ເສີມຂະຫຍາຍເຂົ້າໃນການດຳລົງຊີວິດ, ກໍຄືເສີມຂະຫຍາຍເຂົ້າໃນການຈັດຕັ້ງປະຕິບັດໜ້າທີ່ວຽກງານ ໃຫ້ມີຄວາມເຂັ້ມແຂງຂຶ້ນໄປເລື້ອຍໆ ເພື່ອປະກອບສ່ວນນຳພາປະເທດຊາດໃຫ້ພັດທະນາກ້າວຂຶ້ນຢ່າງບໍ່ຢຸດຢັ້ງ. ເນື່ອງໃນໂອກາດວັນສະຖາປະນາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຂໍສະແດງຄວາມຮູ້ບຸນຄຸນຢ່າງສູງຕໍ່ພັກລັດ ແລະ ອວຍໄຊໃຫ້ພອນການນຳພັກລັດທຸກຂັ້ນ ຈົ່ງມີພະລານາໄມສົມບູນ, ສືບຕໍ່ນຳພາປະເທດຊາດໃຫ້ພັດທະນາຢ່າງຕໍ່ເນື່ອງ. ເນື້ອໃນຂອງໂທລະເລກອວຍພອນລະບຸວ່າ, ເນື່ອງໃນໂອກາດວັນສະຖາປະນາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ຂ້າພະເຈົ້າຕາງໜ້າພັກຄອມມູນິດຈີນ, ລັດຖະບານຈີນ ແລະ ປະຊາຊົນຈີນ ສະແດງຄວາມຊົມເຊີຍຢ່າງສຸດໃຈມາຍັງພັກປະຊາຊົນປະຕິວັດລາວ, ລັດຖະບານລາວ ແລະ ປະຊາຊົນລາວ. ໃນ 50 ປີຜ່ານມາ, ພັກປະຊາຊົນປະຕິວັດລາວ ໄດ້ເຕົ້າໂຮມນຳພາປະຊາຊົນລາວບາກບັ່ນສູ້ຊົນ ແລະ ກ້າວໄປໜ້າຢ່າງໜັກແໜ້ນ, ເຊິ່ງໄດ້ຮັບຜົນສຳເລັດໜ້າຊົມຊື່ນໃນພາລະກິດການປ່ຽນແປງໃໝ່. ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນຢ່າງຕໍ່ເນື່ອງ. ຖານະບົດບາດໃນເວທີສາກົນ ແລະ ພາກພື້ນໄດ້ຮັບການຍົກສູງຂຶ້ນຢ່າງຈະແຈ້ງ. ໃນຖານະເປັນສະຫາຍ ແລະ ອ້າຍນ້ອງ, ຝ່າຍຈີນຮູ້ສຶກປີຕິຊົມຊື່ນເປັນຢ່າງຍິ່ງຕໍ່ຜົນສຳເລັດດັ່ງກ່າວ. ພວກຂ້າພະເຈົ້າເຊື່ອໝັ້ນວ່າ ຝ່າຍລາວຈະເດີນຕາມເສັ້ນທາງສັງຄົມນິຍົມທີ່ສອດຄ່ອງກັບສະພາບຕົວຈິງຂອງປະເທດຕົນເອງຢ່າງແນ່ນອນ, ຕ້ອນຮັບການໄຂກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງມີໄຊ ແລະ ສ້າງພາບພົດໃໝ່ໃຫ້ແກ່ພາລະກິດສ້າງສາພັດທະນາຂອງພັກ ແລະ ປະເທດຊາດ. ສະຫາຍເລຂາທິການໃຫຍ່ໄດ້ສຳເລັດການຢ້ຽມຢາມປະເທດຈີນຢ່າງຈົບງາມໃນເດືອນກັນຍາປີນີ້. ຂ້າພະເຈົ້າ ແລະ ສະຫາຍໄດ້ບັນລຸຄວາມເຫັນທີ່ເປັນເອກະພາບກັນໃນດ້ານຍຸດທະສາດອັນໃໝ່ ກ່ຽວກັບການລົງເລິກສ້າງຄູ່ຮ່ວມຊະຕາກຳຈີນ-ລາວ. ຝ່າຍຈີນຖືປະເທດລາວເປັນບຸລິມະສິດໃນວຽກງານຕ່າງປະເທດກັບບັນດາປະເທດອ້ອມຂ້າງ, ຍິນດີຮ່ວມກັບຝ່າຍລາວຖືໂອກາດການສ້າງຕັ້ງສາຍພົວພັນທາງການທູດຈີນ-ລາວ ຄົບຮອບ 65 ປີໃນປີໜ້າ, ເສີມສ້າງມິດຕະພາບອັນເປັນມູນເຊື້ອ, ເພີ່ມທະວີຄວາມສາມັກຄີ ແລະ ການປະສານສົມທົບກັນ, ຊຸກຍູ້ການຮ່ວມມືຍຸດທະສາດຮອບດ້ານລະຫວ່າງຈີນ ແລະ ລາວ ໃນຍຸກສະໄໝໃໝ່ໃຫ້ກ້າວເຂົ້າສູ່ລວງເລິກ ແລະ ເປັນຮູບປະທຳຢ່າງບໍ່ຢຸດຢັ້ງ. ນຳເອົາຄວາມຜາສຸກຫຼາຍກວ່າເກົ່າໃຫ້ແກ່ປະຊາຊົນສອງຊາດ, ປະກອບສ່ວນອັນໃຫຍ່ກວ່າເກົ່າເຂົ້າໃນສັນຕິພາບ ແລະ ການພັດທະນາຂອງພາກພື້ນ ແລະ ໂລກ. ຂໍອວຍພອນໃຫ້ປະເທດລາວຈົ່ງຈະເລີນຮຸ່ງເຮືອງ ແລະ ປະຊາຊົນຈົ່ງຢູ່ເຢັນເປັນສຸກ. ຂໍອວຍພອນໃຫ້ການສ້າງຄູ່ຮ່ວມຊະຕາກຳຈີນ-ລາວໄດ້ຮັບຄວາມຄືບໜ້າໃໝ່ຢ່າງບໍ່ຢຸດ. ໃນວັນທີ 30 ພະຈິກ 2025 ນີ້, ແຂວງຄຳມ່ວນໄດ້ຈັດກິດຈະກຳຂີ່ລົດຖີບເພື່ອສະເຫຼີມສະຫຼອງວັນສຳຄັນຂອງພັກຂອງຊາດ, ເປັນຕົ້ນແມ່ນວັນຊາດທີ 2 ທັນວາ ຄົບຮອບ 50 ປີ, ກໍຄືວັນທີ 2 ທັນວາ 1975 ຫາວັນທີ 2 ທັນວາ 2025, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ກໍຄືວັນທີ 13 ທັນວາ 1920 ຫາວັນທີ 13 ທັນວາ 2025 ແລະ ຊົມເຊີຍຜົນສຳເລັດການເຂົ້າຮ່ວມການແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ເຊິ່ງແຂວງຄຳມ່ວນສາມາດຍາດໄດ້ຫຼຽນລາງວັນເປັນອັນດັບທີ 3 ຂອງທົ່ວປະເທດ ແລະ ຊົມເຊີຍໃບຢັ້ງຢືນອຸທິຍານແຫ່ງຊາດຫີນໜາບໜໍ່ ທີ່ຕັ້ງຢູ່ເມືອງບົວລະພາ ໄດ້ຖືກຮັບຮອງເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ສຳລັບກິດຈະກຳຂີ່ລົດຖີບໃນຄັ້ງນີ້ ແມ່ນໄດ້ມີຫຼາກຫຼາຍພາກສ່ວນເຂົ້າຮ່ວມ, ນອກຈາກສະເຫຼີມສະຫຼອງ ແລະ ຊົມເຊີຍວັນສຳຄັນທີ່ກ່າວມານັ້ນ, ຍັງເປັນການສ້າງຂະບວນການໃຫ້ທຸກເພດທຸກໄວຫັນມາອອກກຳລັງກາຍ, ເຮັດໃຫ້ສຸຂະພາບສົມບູນແຂງແຮງ, ເປັນການສົ່ງເສີມໃຫ້ຜູ້ທີ່ມັກຮັກໃນການຂີ່ລົດຖີບຫັນມາອອກກຳລັງກາຍໃຫ້ຫຼາຍຂຶ້ນ. ເຂົ້າຮ່ວມໃນກິດຈະກຳຄັ້ງນີ້ ມີທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ, ມີບັນດາການນຳຂອງແຂວງ, ພະແນກການ, ອົງການຈັດຕັ້ງແຂວງ, ສະມາຄົມຂີ່ລົດຖີບ ແລະ ມວນຊົນເຂົ້າຮ່ວມຢ່າງເປັນຂະບວນຟົດຟື້ນມ່ວນຊື່ນ. ເນື່ອງໃນໂອກາດວັນຊາດຄົບຮອບ 50 ປີ ວັນທີ 2 ທັນວາ 1975 ຫາວັນທີ 2 ທັນວາ 2025, ທ່ານ ຄຳມາ ແສງມີໄຊ ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ ໄດ້ໃຫ້ທັດສະນະຕໍ່ວັນດັ່ງກ່າວວ່າ, ວັນທີ 2 ທັນວາ ແມ່ນວັນຊາດຂອງຊາດລາວເຮົາ, ເຊິ່ງເປັນວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງຊົນຊັ້ນຜູ້ອອກແຮງງານ, ປະຊາຊົນລາວບັນດາເຜົ່າໃນທົ່ວປະເທດ. ເປັນວັນທີ່ໄດ້ປະກາດໃຫ້ຊາວໂລກຮັບຮູ້ວ່າ ປະເທດລາວໄດ້ເປັນປະເທດເອກະລາດຢ່າງສົມບູນ. ປະຊາຊົນລາວແຕ່ເໜືອເຖິງໃຕ້ໄດ້ຫຼຸດພົ້ນອອກຈາກການເປັນຫົວເມືອງຂຶ້ນຂອງຈັກກະພັດຕ່າງດ້າວ, ລົບລ້າງລະບອບສັກດິນາຢ່າງສົມບູນ, ໂດຍແມ່ນພັກປະຊາຊົນປະຕິວັດລາວເປັນຜູ້ນຳພາຕໍ່ສູ້ກູ້ຊາດ ແລະ ຍາດເອົາໄຊຊະນະຢ່າງສົມບູນ. ຈາກນັ້ນກໍໄດ້ສືບຕໍ່ນຳພາພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຈົນມາຮອດມື້ນີ້ເປັນເວລາ 50 ປີເຕັມ. ໃນນາມຂ້າພະເຈົ້າທີ່ເປັນພະນັກງານສະມາຊິກພັກ ກໍຂໍສະແດງຄວາມຮູ້ບຸນຄຸນອັນເລິກເຊິ່ງຕໍ່ການນຳພັກລັດ, ໂດຍສະເພາະກໍແມ່ນຈະລຶກບຸນຄຸນຕໍ່ປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ທີ່ເປັນຜູ້ກໍ່ຕັ້ງພັກ ແລະ ນຳພາຕໍ່ສູ້ກູ້ຊາດ ຕ້ານຈັກກະພັດຜູ້ຮຸກຮານ ແລະ ສາມາດປົດປ່ອຍປະເທດຊາດອອກຈາກແອກປົກຄອງຂອງພວກຈັກກະພັດຕ່າງດ້າວ ແລະ ສາມາດສ້າງຕັ້ງເປັນສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມາຮອດມື້ນີ້ກໍເປັນເວລາຄົບຮອບ 50 ປີ. ໃນຕະຫຼອດໄລຍະ 50 ປີຜ່ານມາ, ປະເທດຊາດຂອງພວກເຮົາ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ກໍໄດ້ຮັບການພັດທະນາ ແລະ ປົກປັກສ້າງສາພັດທະນາປະເທດຊາດຢ່າງຕໍ່ເນື່ອງ ແລະ ເຮັດໃຫ້ປະເທດຊາດພວກເຮົານຳພາເຕົ້າໂຮມກຳລັງແຮງສັງລວມພາຍໃນຊາດ ແລະ ກະປົກປັກຮັກສາ ແລະ ສ້າງສາປະເທດຊາດໄວ້ໄດ້ຢ່າງໝັ້ນຄົງ. ປະຊາຊົນບັນດາເຜົ່າມີຄວາມເຊື່ອໝັ້ນໄວ້ວາງໃຈຕໍ່ການນຳພາຂອງພັກ ແລະ ການຄຸ້ມຄອງຂອງລັດ. ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການຍົກລະດັບດີຂຶ້ນ. ພື້ນຖານໂຄງລ່າງເສດຖະກິດສັງຄົມໄດ້ມີການພັດທະນາແຕ່ເໜືອຮອດໃຕ້, ເຮັດໃຫ້ການໄປມາຫາສູ່, ການທຳມາຫາກິນຂອງປະຊາຊົນບັນດາເຜົ່າມີຄວາມສະດວກສະບາຍຂຶ້ນ. ໃນຕະຫຼອດໄລຍະ 50 ປີຜ່ານມາ, ຂ້າພະເຈົ້າໃນນາມພະນັກງານສະມາຊິກພັກ ກໍແມ່ນຜູ້ໜຶ່ງທີ່ໄດ້ປະກອບສ່ວນ, ໂດຍສະເພາະກໍແມ່ນຢູ່ໃນໄລຍະປັດຈຸບັນນີ້ ກໍແມ່ນວຽກງານຈັດຕັ້ງກໍ່ສ້າງພັກພະນັກງານ ກໍເປັນວຽກງານໜຶ່ງທີ່ໄດ້ປະກອບສ່ວນຢູ່ໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ນີ້ກໍຂ້າພະເຈົ້າໃນນາມຜູ້ທີ່ເຮັດວຽກຢູ່ໃນຂົງເຂດພັກພະນັກງານ ນີ້ກໍຂໍສະແດງຄວາມຮູ້ບຸນຄຸນຕໍ່ພັກ ແລະ ກໍຕໍ່ລັດ ໃນຕະຫຼອດໄລຍະທີ່ໄດ້ຊີ້ນຳນຳພາ, ໂດຍສະເພາະແມ່ນອົງຄະນະພັກນະຄອນຫຼວງວຽງຈັນ ໄດ້ຊີ້ນຳນຳພາວຽກງານກໍ່ສ້າງພັກພະນັກງານພວກເຮົານີ້, ເຊິ່ງເຫັນວ່າມີການເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ. ຕະຫຼອດໄລຍະ 50 ປີຜ່ານມາ, ປະເທດຊາດຂອງພວກເຮົາ ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ຍຶດໝັ້ນໃນອຸດົມການ ແລະ ທາດແທ້ຂອງພັກມາກເລນິນຢ່າງໜັກແໜ້ນ ແລະ ໄດ້ນຳພາເຕົ້າໂຮມກຳລັງສັງລວມພາຍໃນຊາດ ສາມາດປົກປັກຮັກສາປະເທດຊາດໄວ້ໄດ້ຢ່າງໝັ້ນຄົງ. ພື້ນຖານໂຄງລ່າງໄດ້ຮັບການພັດທະນາຢ່າງກວ້າງຂວາງ, ເສດຖະກິດມີການຂະຫຍາຍໂຕຂຶ້ນຢ່າງຕໍ່ເນື່ອງ. ປະເທດຕ່າງໆໃນໂລກໄດ້ໃຫ້ຄວາມເຊື່ອໝັ້ນ ແລະ ໃຫ້ການສະໜັບສະໜູນຊ່ວຍເຫຼືອຢ່າງຈິງໃຈ, ດ້ວຍໝາກຜົນແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໃນໄລຍະ 50 ປີຜ່ານມາ. ຂ້າພະເຈົ້າເຊື່ອໝັ້ນຢ່າງໜັກແໜ້ນວ່າ ໜ້າປະຫວັດສາດຍຸກໃໝ່ຂອງປະເທດຊາດພວກເຮົາ ທີ່ຖືກສ້າງຕັ້ງຂຶ້ນດ້ວຍການເສຍສະຫຼະເລືອດເນື້ອ ເຫື່ອແຮງອັນໃຫຍ່ຫຼວງ ແລະ ເຕັມໄປດ້ວຍວີລະກຳອັນອົງອາດກ້າຫານ ຈະໄດ້ຮັບການເສີມຂະຫຍາຍຢ່າງບໍ່ຢຸດຢັ້ງ.